ສະບາຍດີພີ່ນ້ອງເບິດທຸກຄົນ ຂອບຄຸນພະເຈົ້າສຳລັບໃຫ້ພວກເຮົາໄດ້ມາເຈີກັນອີກເທື່ອໜຶ່ງໃນຕອນເຊົ້າເນາະ. ຂອບຄຸນພະເຈົ້າສຳລັບຄວາມຮັກ ຄວາມເມດຕາ ແລະ ສັນຕິສຸກທີ່ພະອົງຊົງມອບໃຫ້ກັບພວກເຮົາ. ຂອບຄຸນພະເຈົ້າພະບິດາ ຂອບຄຸນພະເຈົ້າທີ່ພະອົງຍັງຊົງນຳພາຊີວິດຂອງພວກເຮົາ ທຸກໆກ້າວ ທຸກໆບາດຍ່າງທີ່ພະອົງຢູ່ຄຽງຂ້າງພວກເຮົາ. ຂອບຄຸນພະເຈົ້າ ຂໍມອບເວລານີ້ຂ້າພະເຈົ້ານຳພາພວກເຮົາໃນການທີ່ຈະຮຽນຮູ້ພະຄຳເລື່ອງລາວຂອງພະອົງ ແລະ ຊີວິດຂອງອາຈານໂປໂລ ທີ່ພະເຈົ້າໄດ້ສັນຍາໄວ້ວ່າຊີວິດຂອງລາວຈະເປັນພະຍານໃຫ້ແກ່ພະເຈົ້າ ແລະ ພະອົງຈະໃຊ້ຜູ້ຊາຍຄົນນີ້ໃນການທີ່ຈະໃຫ້ຊື່ຂອງພະອົງເປັນທີ່ຮູ້ຈັກ. ຂໍພະວິນຍານບໍລິສຸດຂອງພະອົງຊົງນຳພາພວກເຮົາໃນເວລານີ້ ໃນພະນາມພະເຢຊູຄຣິດເຈົ້າ. ອາເມນ. ເຮົາຈະມາຮຽນກ່ຽວກັບກິດຈະການບົດທີ 28 ເນາະ ຂໍ້ທີ 1 ຫາຂໍ້ທີ 16. ເຊິ່ງກ່ອນໜ້ານັ້ນພີ່ນ້ອງຈະເຫັນວ່າໃນບົດທີ 27 ອາຈານເປົາໂລກຳລັງຖືກຄຸມຕົວເນາະ ທີ່ຈະເດີນທາງໄປທີ່ນະຄອນໂຣມນັ້ນເອງ ເພື່ອຈະໄປຕັດສິນເນາະ ໃນຄະດີຂອງເພິ່ນທີ່ເພິ່ນໄດ້ຖືກກ່າວຫານັ້ນເອງ. ໃນຂະນະທີ່ເພິ່ນເດີນທາງນັ້ນ ໂດຍເຮືອເນາະ ພ້ອມດ້ວຍທະຫານໂຣມອີກຈຳນວນໜຶ່ງ ເຮືອນັ້ນກໍໄດ້ແຕກສະສາຍ ເປັນສ່ຽງໆ ເປັນຊິ້ນເປັນສ່ວນແຍກອອກຈາກກັນ. ແຕ່ສຸດທ້າຍພວກເພິ່ນກໍໄດ້ລອດພົ້ນ ແລ້ວກໍໄປຕົກທີ່ເກາະມັນຕານັ້ນເອງ. ເຊິ່ງໃນເກາະນີ້ຈະມີຊາວພື້ນເມືອງຄອຍຕ້ອນຮັບເນາະ ອາຈານໂປໂລເຂົາເຈົ້າເນາະ. ແຕ່ວ່າຍ້ອນວ່າດຽວນີ້ທີ່ນັ້ນອາກາດຈະຊ່ວງຝົນຕົກແດ່ ອາກາດໜາວແດ່ ແລ້ວເຂົາເຈົ້າກໍເລີຍໄດ້ດັງໄຟໃນການທີ່ຈະຜິງໄຟ. ອາຈານໂປໂລກໍເລີຍໄດ້ເກັບເອົາຫຼົວມັດໜຶ່ງຫັ້ນນະ ມາສຸມໃສ່ໄຟເນາະ. ໃນຂະນະທີ່ເພິ່ນກຳລັງເຮັດແບບນັ້ນຢູ່ຫັ້ນເນາະ ຍ້ອນດ້ວຍຄວາມຮ້ອນເນາະ ຈຶ່ງມີງູໂຕພິດໂຕໜຶ່ງຫັ້ນນະ ໄດ້ອອກມາຈາກຫຼົວມັດນັ້ນ ແລ້ວກໍຂົບມືອາຈານໂປໂລຫ້ອຍຢູ່. ເມື່ອຊາວພື້ນເມືອງເຫັນວ່າເປັນແບບນີ້ແລ້ວ ໃຫ້ງູຫັ້ນນະຫ້ອຍຢູ່ທີ່ມືອາຈານໂປໂລ ແລ້ວພວກເຂົາກໍຕ່າງກັນກໍເວົ້າວ່າ ໂອ້ ຊາຍຄົນນີ້ນະຕ້ອງເປັນຄົນທີ່ຂ້າຄົນເນາະ ເພາະວ່າເວນກຳນັ້ນນະນຳມາສະໜອງເອົາຊີວິດຂອງລາວຢູ່. ເມື່ອວ່າຊາວພື້ນເມືອງເຫັນວ່າ ເຖິງແມ້ວ່າລາວຈະລອດພົ້ນຈາກທະເລເນາະ ຈາກການທີ່ເຮືອແຕກເປັນຊິ້ນສ່ວນໆກໍຕາມ ແຕ່ງູຫັ້ນນະ ລາວກໍຊິບໍ່ລອດຈາກພິດງູນັ້ນເອງ. ແຕ່ຫຼັງຈາກນັ້ນທີ່ອາຈານໂປໂລກໍເລີຍສັ່ນເນາະ ສັ່ນງູໃຫ້ຕົກຢູ່ໃນທີ່ມືຢູ່ຂາມືລາວຫັ້ນຕົກໃສ່ໃນກອງໄຟ. ແຕ່ຊາວພື້ນເມືອງກໍສັງເກດເຫັນວ່າ ລາວກໍບໍ່ໄດ້ເປັນອີ່ຫຍັງ ຫຼັງຈາກທີ່ລາວຖືກງູຂົບ ລາວກໍບໍ່ໄດ້ເປັນຫຍັງ ໂຕລາວກໍບໍ່ໄດ້ໄຂ້ຂຶ້ນ ບໍ່ໄດ້ບວມຂຶ້ນ ລາວກໍບໍ່ໄດ້ລົ້ມຫາຍຕາຍຈາກໄປ. ແລ້ວເຂົາເຈົ້າກໍ ໂອ້ ມັນຄືຊິບໍ່ຜິດປົກກະຕິ ບໍ່ມີຫຍັງຜິດປົກກະຕິເກີດຂຶ້ນກັບອາຈານໂປໂລ. ອັນນັ້ນເຂົາເຈົ້າກໍເລີຍປ່ຽນໃຈໄປເອີ້ນລາວວ່າ ລາວເປັນພະອົງໜຶ່ງ. ເຊິ່ງໃນພະຄຳຂອງພະເຈົ້າຢູ່ໃນມາລະໂກບົດທີ 16 ຂໍ້ທີ 18 ໄດ້ກ່າວວ່າ ພວກເຂົາຈະຈັບງູ ຫຼື ດື່ມຂອງພິດຢ່າງໜຶ່ງຢ່າງໃດ ສິ່ງເຫຼົ່ານີ້ຈະບໍ່ເປັນອັນຕະລາຍແກ່ພວກເຂົາ. ເມື່ອພວກເຂົາວາງມືໃສ່ຄົນປ່ວຍ ແລະ ຄົນປ່ວຍນັ້ນກໍຈະຫາຍດີ. ຢ່າງເຊັ່ນ ອາຈານໂປໂລ ລາວກໍຖືກງູກັດ ແຕ່ຍ້ອນດ້ວຍພະຄຸນຂອງພະເຈົ້າ ລາວກໍບໍ່ໄດ້ເປັນອີ່ຫຍັງ ດ້ວຍອຳນາດຂອງພະເຈົ້າທີ່ມີຢູ່ໃນມາລະໂກບົດທີ 16 ຂໍ້ທີ 18 ທີ່ເຮົາກໍໄດ້ກ່າວໄປແລ້ວນັ້ນ. ລາວກໍບໍ່ໄດ້ເປັນອີ່ຫຍັງ ເພາະພະເຈົ້າຊົງຊ່ວຍເຫຼືອລາວ. ທຸກຄົນອາດຈະຄິດວ່າ ໂອ້ ລາວຕ້ອງຖືກງູກັດ ລາວຕ້ອງຕາຍເພາະມີພິດ ແຕ່ວ່າບໍ່ໄດ້ເປັນແບບນັ້ນ. ເຊິ່ງໃນຂະນະທີ່ຢູ່ບ່ອນນັ້ນເນາະ ຢູ່ບ່ອນນັ້ນລາວກໍໄດ້ຊ່ວຍເຫຼືອເຈົ້າຂອງທີ່ດິນທີ່ ເຊິ່ງເປັນຫົວໜ້າຊາວພື້ນເມືອງເນາະ ທີ່ຢູ່ໃນເກາະນີ້ ທີ່ມີຊື່ວ່າໂປບລີໂອນເນາະ ແລ້ວກໍໄດ້ອະທິຖານໃຫ້ກັບພໍ່ຂອງລາວໃນການຫາຍໄຂ້ເຈັບປ່ວຍ ແລ້ວກໍທ້ອງບິດ ແລ້ວກໍອາຈານໂປໂລເອງກໍໄດ້ສຳແດງຄວາມຮັກຂອງພະເຈົ້າໃນການອະທິຖານໃຫ້ກັບຊາວພື້ນເມືອງ ຜູ້ທີ່ຕ້ອງການໃຫ້ລາວອະທິຖານ ເພື່ອເຂົາເຈົ້າກໍໄດ້ຫາຍໄຂ້ເຈັບປ່ວຍໄດ້ຫຼາຍຄົນເນາະ. ຢູ່ໃນເກາະມັນຕາ ເຂົາເຈົ້າຢູ່ໄດ້ປະມານ 3 ເດືອນ ອາຈານໂປໂລກໍໄດ້ເດີນທາງເນາະ ໄດ້ຖືກຄຸມເດີນທາງໄປທີ່ນະຄອນໂຣມ ເພື່ອຈະໄດ້ ຕັດສິນໂທດນັ້ນເອງ. ເຊິ່ງຢູ່ໃນທີ່ນັ້ນມີນະຄອນໂຣມ ມີພີ່ນ້ອງທີ່ເຊື່ອ ເຂົາເຈົ້າກໍໄດ້ອະທິຖານ ໄດ້ໜູນໃຈເຊິ່ງກັນແລະກັນ ແລະ ໃຫ້ມີຄວາມເຊື່ອເພີ່ມຂຶ້ນສຳລັບອາຈານໂປໂລ. ພີ່ນ້ອງຈະເຫັນວ່າຊີວິດຂອງອາຈານໂປໂລເປັນດັ່ງທີ່ພະເຢຊູຄຣິດໄດ້ສັນຍາໄວ້ ໃນຊ່ວງທີ່ອາຈານໂປໂລຍັງມີຊື່ວ່າໂຊໂລ ເປັນຄົນທີ່ມີສິດອຳນາດໃນການທີ່ຈະຂົ່ມເຫງ ແລ້ວກໍເຂັ່ນຂ້າພີ່ນ້ອງຄຣິສຕຽນ. ໃນຊ່ວງທີ່ອາຈານໂປໂລຈະໄປເຂັ່ນຂ້າພີ່ນ້ອງຄຣິສຕຽນ ແລ້ວກໍຂົ່ມເຫງທີ່ເມືອງດາມາສກັສເນາະ. ເຊິ່ງໃນລະຫວ່າງທາງນັ້ນ ພະເຢຊູຄຣິດເຈົ້າກໍໄດ້ສຳແດງ ແລະ ອຳນາດຂອງພະອົງໃຫ້ອາຈານໂປໂລຕ້ອງໄດ້ຍອມຈຳນົນກັບພະອົງ ແລະ ເຮັດໃຫ້ຕາຂອງລາວບໍ່ເຫັນຮຸ່ງ. ແລ້ວກໍພະເຈົ້າກໍໄດ້ໃຫ້ຊາຍຜູ້ໜຶ່ງຊື່ອານາເນຍເນາະ ໃນການທີ່ຈະໄປອະທິຖານໃຫ້ກັບອາຈານໂປໂລ. ແຕ່ວ່າອານາເນຍນະ ລາວໄດ້ປະຕິເສດເນາະ ຢ່າງເດັດຂາດ ເພາະວ່າລາວຮູ້ວ່າຊື່ສຽງຂອງຊາຍຄົນນີ້ນະເປັນແບບໃດ ທັງຄວາມຊົ່ວທີ່ລາວໄດ້ເຮັດຂຶ້ນ ແລະ ຕໍ່ໄພ່ພົນບໍລິສຸດຂອງພະເຈົ້ານັ້ນ ລາວກໍເລີຍບໍ່ຢາກທີ່ຈະໄປອະທິຖານໃຫ້ກັບອາຈານໂປໂລ. ແຕ່ວ່າພີ່ນ້ອງຈະເຫັນວ່າໃນກິດຈະການບົດທີ 9 ຂໍ້ທີ 15 ພະເຈົ້າຊົງຕອບວ່າ ແຕ່ອົງພະຜູ້ເປັນເຈົ້າໄດ້ກ່າວແກ່ອານາເນຍວ່າ ເຈົ້າໄປເຖາະ ເພາະເຮົາໄດ້ເລືອກເອົາຊາຍຄົນນີ້ໃຫ້ຮັບໃຊ້ເຮົາ ເພື່ອລາວຈະນຳເອົາຊື່ຂອງເຮົາໄປຕໍ່ໜ້າຄົນຕ່າງຊາດ, ບັນດາກະສັດ ແລະ ຕໍ່ໜ້າປະຊາຊົນອິດສະຣາເອນ. ເພາະວ່າຝ່າຍເຮົາຈະສຳແດງໃຫ້ລາວເຫັນວ່າລາວຕ້ອງທົນທຸກລຳບາກຫຼາຍເທົ່າໃດ ເພາະນາມຊື່ຂອງເຮົາ. ຊີວິດຂອງອາຈານໂປໂລໄດ້ເຈີຄວາມຍາກລຳບາກ ເພາະວ່າພະເຈົ້າມີຄວາມປະສົງໃນຊີວິດຂອງລາວ ແລະ ຫັນມາເບິ່ງຊີວິດຂອງຂ້າພະເຈົ້າເອງ ແລ້ວກໍຊີວິດຂອງພີ່ນ້ອງເອງ. ຂ້າພະເຈົ້າເຊື່ອພະເຈົ້າມີແຜນການໃນຊີວິດຂອງພວກເຮົາທີ່ແຕກຕ່າງກັນ ແລະ ຢາກໜູນໃຈພີ່ນ້ອງໃຫ້ອົດທົນ ແລ້ວກໍຊື່ສັດ ແລ້ວກໍຍອມຈຳນົນກັບພະເຈົ້າ ໃນເມື່ອເຮົາໄດ້ຖືກເອີ້ນມາຮັບໃຊ້ວຽກງານພະເຈົ້າ. ຂໍໃຫ້ພີ່ນ້ອງຈົ່ງຮັບໃຊ້ພະເຈົ້າດ້ວຍຄວາມອົດທົນ ໜັກແໜ້ນ ແລະ ກໍຍຶດໝັ້ນໃນສິ່ງທີ່ຖືກຕ້ອງ. ໃນການເດີນທາງກັບພະເຈົ້າ ມັນບໍ່ແມ່ນເລື່ອງງ່າຍພີ່ນ້ອງ, ແຕ່ຂໍໃຫ້ພວກເຮົາຈະຢູ່ທີ່ນີ້ເພື່ອທີ່ຈະອະທິຖານ ຊັບພອດ ຊ່ວຍເຫຼືອເຊິ່ງກັນແລະກັນ. ຂອບຄຸນພະເຈົ້າສຳລັບຍັງມີຄອບຄົວສາສະໜາຂອງພວກເຮົາໃນການທີ່ຈະຮ່ວມໃຈອະທິຖານໃຫ້ກັບຜູ້ຮັບໃຊ້ພະເຈົ້າ ແລະ ທຸກໆຄົນທີ່ກຳລັງທໍ້ແທ້ສິ້ນຫວັງ. ຂໍໃຫ້ພະເຈົ້າຈົ່ງນຳພາຊີວິດຂອງພວກເຮົາໃນການທີ່ຈະມີຄວາມເມດຕາປານີເຊິ່ງກັນແລະກັນ ແລະ ອົດທົນເຊິ່ງກັນແລະກັນ. ຮ່ວມໃຈກັນອະທິຖານ. ພະເຈົ້າບິດາ ລູກຂອບຄຸນພະອົງສຳລັບຊີວິດຂອງພວກເຮົາທຸກຄົນ. ຂໍພະເຈົ້າຈົ່ງໃຊ້ໃຫ້ຊີວິດຂອງພວກເຮົາໄດ້ມີປະໂຫຍດໃຫ້ກັບການຮັບໃຊ້ຂອງພະເຈົ້າ ແລະ ພາລະກິດຂອງພະອົງ, ເພື່ອໃຫ້ພວກເຮົາໄດ້ມີສ່ວນໃນການທີ່ພະອົງຊົງເອີ້ນ ໃນການທີ່ຈະຮັບໃຊ້ວຽກງານຂອງພະເຈົ້າ. ຂໍພະເຈົ້າຊົງນຳພາພີ່ນ້ອງທຸກຄົນທີ່ມີຫົວໃຈໃນການທີ່ຈະຖວາຍກຽດໃຫ້ພະເຈົ້າ, ໃນການທີ່ຈະຮັບໃຊ້ພະອົງ, ໃນການທີ່ຈະເບິ່ງພາລະກິດຂອງພະອົງເປັນສິ່ງສຳຄັນ. ຂໍເຈົ້າຊົງນຳພາ ແລະ ເຕີມເຫື່ອແຮງກຳລັງໃຫ້ແກ່ພວກເຮົາດ້ວຍ. ຂອບຄຸນພະເຈົ້າໃນພະນາມພະເຢຊູຄຣິດເຈົ້າ. ເອເມນ. ແລ້ວພົບກັນໃໝ່ພີ່ນ້ອງ. ຂໍເຈົ້າອວຍພອນ.